ສະບາຍດີທ່ານຜູ້ຊົມ, ຊິພາທ່ານຜູ້ຊົມໄປເກັບໝາກເຄາະກິນສົ້ມຍາມແລງໆ ໄປ. ໄປ ເຂົ້າປ່າເກັບໝາກເຄາະຍາມເຢັນໆ. ພີ້ ໂອ້ ຫຸ່ນຕົ້ນເຄາະ ພີ້ ພີ້ ລຽບແຄມສວນເພິ່ນພີ້ ແນ່ນເລີຍ. ໂດຍ ເດ້ ຕົ້ນໝາກເຄາະ ໂອ້ ໝາກຢູ່ປາຍ. ເພື່ອນບອກແມັກບໍ່? ເພື່ອນພວກບໍ່ອ້ອມ ເພິ່ນບໍ່ອ້ອມເລີຍນີ້. ໄປສວນແມັກ ມາຕົວນີ້ນະ ຢູ່ເທິງເດ້. ໃສ ຕຶບຄືເກົ່າ. ອໍ ໂອ້ ຢ່າເຮັດມັນ ປ້ອງຂຶ້ນໄດ້ບໍ່ ຕົວເທິງປ້ອງ? ອັນຄັນວ່າຂຶ້ນໄດ້ ເອົາງາດຽວກໍພໍລະ ເທິງນ້ອງ. ລະວັງໄອ້ຫຼ້າເອີຍ ອັນນີ້ຂະຍຸງມັນຕຳນີ້. ຕົວນີ້ເຂົາວ່າຢາກປະໃຫ້ມັນເປັນປີໜ້າ ມັນຊິບາງໝົດເລີຍເດ້. ຕາເລ້ຽງເອີ້ນ ໂອ້ ຈຳຊິກິນເລີຍນະນີ້ ມາ ມາ ຕົວ ໝາກເຄາະມັນເກັບບໍ່ເບິດນີ້. ໂອ້ ເອົາເລີຍ ເອີ້ນເອົາ ຈຳຊິກິນແລ້ວນີ້. ແມ່ນ ໝາກເຄາະ. ໂອ້ ໂອ້ ໝາກເຄາະ. ຫົກຫຼາຍ ຫົກຫຼາຍ. ຫຼົ່ນລົງດິນ. ຫຼາຍເຕີບແລ້ວ. ໂອ້ ເພິ່ນຫານລົງມາ ໝາກເຄາະ ໝາກເຄາະບ້ານເຮົາ ຕົ້ມໝາກເຄາະ ຕົ້ມໝາກເຄາະ. ພໍດີສຸກພີ່ນ້ອງ ໝາກເຄາະສຸກ ໝາກເຄາະ. ໄດ້ຫຼາຍເຕີບເລີຍພີ່ນ້ອງເອີຍ ເກືອບເຕັມກະຖັງ ໄປເມືອບັດນີ້. ບັດນີ້ກິນສົ້ມໝາກເຄາະແຈ່ວ ມາເດີ ເດີ ມາເດີ ນາເບິ່ງຕໍ່ ທາງຕໍ່ ໂອ້ ເອົາມັນເກົ່ານະ ໃຫຍ່ບໍ່? ກຳລັງສຳເຫຼືອ. ເອົາ ຖ້າຜູ້ໃດຊອບຄລິບນີ້ ຢ່າລືມກົດໄລ ແລະ ກົດຕິດຕາມໃຫ້ແດ່ເດີ ພໍໄດ້ເປັນກຳລັງໃຈເຮັດຄລິບຕໍ່ໄປ. ເຢັນຂ້ອຍໄດ້.